ກ້າວເຂົ້າມື້ທີສອງກັບຊາເລັນໃຊ້ເງິນ 2 ລ້ານກີບຕໍ່ເດືອນໃນນະຄອນຫຼວງວຽງຈັນ. ສະບາຍດີທຸກຄົນ, ເຂົາຊື່ພອນເດີ. ຕອນນີ້ເຂົາກຳລັງລອງເຮັດໃຊ້ເງິນເດືອນລະ 2 ລ້ານກີບ. ໃນ 2 ລ້ານກີບນີ້ພອນຈະສະເພາະແຕ່ຄ່າກິນຢູ່ເດີ, ບໍ່ໄດ້ລວມຄ່າໃຊ້ຈ່າຍອື່ນໆ. ໃຜມີເມນູເດັດໆ ລາຄາເບົາໆ ຄອມເມັນບອກພອນແດ່ເດີ, ຈະນຳເອົາມາໃຊ້. ພວກເພິ່ນວ່າເຮັດກິນເອງກັບຊື້ກິນອັນໃດປະຢັດກວ່າກັນ? ລະມື້ນີ້ກໍຮູ້ສຶກວ່າຢາກກິນເຝີ, ກໍເລີຍອອກໄປຈ່າຍຕະຫຼາດ. ສິ່ງທີ່ໄດ້ມື້ນີ້ກໍຜັກ, ຕົ້ມເສັ້ນເຝີ, ເກົາເຫຼົາຮ້ານລຸງອັນໜຶ່ງນະ ແຊບໆ ກໍເລີຍຊື້ມາເຮັດເປັນນ້ຳຕົ້ມເຝີເລີຍ. ຄ່າເສຍຫາຍຂອງເຮົາມື້ນີ້ແມ່ນ 59,000 ກີບ, ເຊິ່ງມື້ວານເຮົາຄ່າເສຍຫາຍໝົດໄປ 125,000. ງົບຈາກມື້ວານເຮົາຍັງ 1,875,000 ມາລົບກັບມື້ນີ້, ມາລົບກັບມື້ນີ້ 59,000 ກໍເຫຼືອ 1,816,000 ງົບຂອງເຮົາທີ່ຍັງ. ທຸກຄົນຢ່າລືມມາຕາມເບິ່ງເດີວ່າຊາເລັນນີ້ເຮົາຈະປະສົບຜົນສຳເລັດຫຼືບໍ່.